ສະບາຍດີທ່ານຜູ້ຊົມທີ່ເຄົາລົບຮັກ, ຍາມເຊົ້າໆ ມື້ນີ້ກະອາຈານເພິ່ນອອກກຳລັງກາຍ ຂຸດໜານຜັກ ເຮັດຮົ້ວເຮັດສວນໄດ໋, ປູກມັນຮາວຫັ້ນ ປູກຜັກປູກໝີ່ ໄປຊີ້ແຫຼະ ຊີວິດຄູ່ບ້ານນອກ. ບໍ່ເຮັດກໍບໍ່ໄດ້ກິນ ທ່ານຜູ້ຊົມເອີຍ. ຂະຫຍັນແລ້ວ ປູກໄດ້ກໍພໍແລ້ວ ມັນຊິເອົາໄປແຂ່ງໄປ. ອາຈານສຸພັນໄຊເພິ່ນເຮັດໜານຜັກ ແລ້ວເພິ່ນຊິປູກຜັກຫຍັງ? ເອົ້າ ຢານາງຂ້ອຍມັນຄືຢູ່ກາງໜານຜັກ. ບໍ່ຈັກແລ້ວ. ແລ້ວກໍຂຸດໃຫຍ່ໄປໃສ່ເຫງົ້າອັນນັ້ນ ໃສ່ເຫງົ້າອັນຜັກກາດ ໃບຢານາງ. ເຫງົ້ານີ້ບໍ່? ຢ່າມັນເປັນເຄືອຂຶ້ນຫັ້ນ. ຢານາງກໍປູກຍາກໆ ຫົດມັນພ້ອມ ຫົດບ່ອນຊິຂູດອອກມາ. ໂອ້ ເປັນຫວັດ ຍາມເຊົ້າໆ ໄປຊິກະຊິໜາວໆແດ່ຈັກໜ້ອຍ. ເບິ່ງພູນະກະເປັນ ປູແຕ່ມັນຍັງບໍ່ເຫັນ ມັນມືດ. ມັນກະຕົ້ນຜັກຄະເຮົາປູກ ມີຕົ້ນມະຂາມ ຕົ້ນໝາກແຂ້ງ ຫົວສີໄຄ ມີຫຼາຍອັນຫຼາຍແນວຢູ່. ມີຜັກບົ້ງກຳລັງງາມ ແລ້ວກະມີຜັກຫວານ ຜັກຫອມປ້ອມເຮົາກະງາມ. ຍັງບໍ່ມີແຕ່ຊີ້ນມາລາບໃສ່ທ່ານຜູ້ຊົມ. ຂີງເຮົາກະມີ. ມື້ນີ້ລະຊິປູກຜັກບົ່ວ ຜັກກາດ ຜັກສະຫຼັດ. ແລ້ວຜັກບົ້ງເຮົາໜ້າໜຶ່ງກະອອກແລ້ວ. ໝາກພິກ ບໍ່ຢາກມີປານໃດ ມັນຕາຍເບິດແລ້ວ ນ້ຳຝົນຕົກຫຼາຍໂພດ. ກົກບັກຫຸ່ງກະຕາຍເບິດ ບໍ່ຍັງຈັກຕົ້ນ. ກຳລັງໜຶ້ງເຂົ້າ ຄ້າງຮອດເຂົ້າມ້ຽນກະມາຂຸດໜານຜັກ. ຄືບໍ່ຂຸດອອກໃຫ້ມັນຍາວສ່ຳກັນໜານຜັກນະ? ບໍ່ຂຸດຍາວສ່ຳກັນ. ເອົາສ່ຳກັນເລີຍບໍ່? ເຈົ້າ ມັນຍາວໄປສ່ຳກັນເລີຍ. ໃຊ້ກຳລັງແຂນຄືເກົ່າ. ຫ່ອນແອວໄປນຳ ຂຸດ ຢາກໄດ້ກຳລັງແອວ. ຂຸດບໍ່ໄດ້ກະຕິ. ອັນນີ້ແມ່ນຂັ້ນຕອນຂອງການ ພຣວນດິນ ຕາກດິນໃຫ້ແຫ້ງໄປກ່ອນ. ມັນແຫ້ງຄັກແລ້ວເດ້ ວ່າຝົນບໍ່ໄດ້ຕົກ. ຫາຂີ້ແກບມາຈູດໃສ່ເນາະບັດນີ້. ຂໍນຳບ້ານເມືອງພຸ້ນແລ້ວ ຂີ້ແກບກະແຂງນ້ຳ. ບ່າວໂລວ່າ ມັນຊິບໍ່ຕາຍເລີຍບໍ່ຜັກຂ້ອຍ? ຜັກອັນໃດ? ຫຶ? ຜັກຂາວທອງນະ. ໂອ້ຍ ບໍ່ຕາຍ ເຮົາຫົດແລ້ວມັນຊິຄືນ. ເອົາເດີເນາະ ຍັງຫຼາຍຢູ່ຜັກຂາວທອງ. ໂຕຈະຂຸດກໍຍັງແຫ້ງ. ແຫ້ງກໍຮາກມັນຍັງ. ເຂົາກໍຫາອັນບ່ອນໃໝ່ມາປຸກໃຫ້ຫັ້ນເນາະ ມັນຍັງຫຼາຍ. ຜັກຂາວທອງນີ້ມັນມັກນ້ຳຫຼືບໍ່ມັກນ້ຳ? ນາງເອົາແພລົງມາໃຫ້ແມ່ນະນາງ. ບໍ່ລືມ ເອົາຊິເອົາແພ ເອົາໄປກະແຈນີ້ ນີ້ໄປຂາຍຂອງກາງ. ໄປຂາຍແລ້ວ. ຕິດຕາມຊົມຄລິບຕໍ່ໄປເດີວ່າເຮົາຊິປູກຜັກຫຍັງແດ່. ປູກຜັກຄືຢາກຫຼັບ. ປູກພໍໄດ້ກິນ ພໍບໍ່ໄດ້ຊື້ເຂົາ. ຊົມເອີຍ ຄັນຊັ້ນລະຜັກເສັ້ນໜຶ່ງກໍຊື້. ອີງໃສ່ເງິນເດືອນຫັ້ນແລ້ວ ບໍ່ທ່ວງບໍ່ທັນ. ຕົ້ມຜັກບົ້ງ ລວກຜັກບົ້ງ ບໍ່ແມ່ນ ລວກຜັກບົ້ງເອົາໄວ້ຕົ້ມໃສ່ໝີ່. ເອີ ປູກຜັກບົ້ງຕົ້ມໃສ່ໝີ່ ປູກຜັກຂົມ ລວກຈ້ຳແຈ່ວ. ແນວມັນຖືກໆແດ່ ໝີ່ ຫົວລະພັນ. ໂອເຄ. ພໍລະໄປ ຂຸດອີກບໍ່ທ່ານຜູ້ຊົມ. ຜັກບົ້ງເຮົາກໍງາມໄດ໋. ຜັກຫອມເຮົາກໍມີແລ້ວ ພໍໄດ້ກິນຢູ່. ມື້ງາຍລະມາ ໃບໜໍ່ໄມ້ຕົ້ມຖ້າໄດ້ຈ້ະ ແກງໜໍ່ໄມ້ນຳງາຍ ຈຸ. ວານນີ້ໄດ້ວ່າຄັກໆ ທຸບໆ ອອກແກງຮ້ອນໆ ໃສ່ປາແດກບໍ່ຊິວ ປ້າ. ຽວ ເອົາຊິມເບິ່ງບັດນີ້ ເອົາໄດ້ໄໝ? ພີ່ຢາກຂຸດໜານຕໍ່ໄປ ວ່າຊິເອົາຜັກບົ້ງລົງ ຜັກບົ້ງຄືນະ ເຫງົາ ເຫງົາກະຖິນພີ່. ເອົາແຄ່ທີ່ມຶງຫົວ ໜານມຸງ ເອົາໄວ້ສ່ຳນີ້ເດີທ່ານຜູ້ຊົມ ຕິດຕາມຕອນຕໍ່ໄປ ວ່າຊິປູກຜັກຫຍັງແດ່. ຂອບໃຈຫຼາຍໆ ຕິດຕາມຮັບຊົມ.